ທັກທາຍສະບາຍດີນະທຸກຄົນ. ຕອນນີ້ພານມາຂົນມັນຢູ່ເນາະ. ດຽວມື້ນີ້ວ່າຊິໃສ່ກັບໜູນະທຸກຄົນ, ວ່າຊິໃສ່ກະແລັບເນາະ. ດຽວອັນຊິເອົາເຫຍື່ອມັນກັບມັນຕົ້ນນີ້ແຫຼະເນາະ. ຕອນນີ້ກໍຍັງບໍ່ໄດ້ຕຽມເຫຍື່ອດອກເນາະ. ເຮົາຕຽມເຫຍື່ອກ່ອນ. ເຊົ້ານີ້ໄດ້ສາມໂຕຊະກ່ອນ. ກະກັບ ຫຼືວ່າກະແລັບໜູກໍປະມານວ່າ 30 ປາຍນະທຸກຄົນເອີຍ. ໂຕນີ້ກໍມັນໃກ້ຊິຄ່ຳແລ້ວເນາະ, ພາວຢາກໃສ່. ດຽວຕັດເຫຍື່ອມັນກ່ອນເນາະ, ຫັກເປັນຊິ້ນເປັນຊິ້ນໃຫ້ມັນພໍດີກັບອັນເຮົາໃສ່ກະແລັບນະ. ອັນນີ້ເພິ່ນຊິເອົາລົດຂຶ້ນໄປແກ່ມັນທາງພຸ້ນນະທຸກຄົນ, ແກ່ມັນທາງເທິງພຸ້ນແຫຼະເນາະ. ເອົາໄປໃສ? ໂອ້ ຫົນທາງທໍລະຫົດຂະໜາດ. ໂອ້ຍ ໂຫ ຕ່ຳແລ້ວ. ອັນນີ້ນະທຸກຄົນ ອາຊີບຫຼັກ ຫຼືວ່າແລ້ວໄຮ່ແລ້ວນາ ແລ້ວກະເປັນອາຊີບອີກອັນໜຶ່ງນະ ເຂົາເຈົ້າປູກມັນນີ້ເນາະ ປູກມັນເພື່ອເປັນອາຊີບ ແລ້ວຜ່ານຕາກແຫ້ງໄປຂາຍ ພໍໄດ້ເງິນຊື້ເຄື່ອງພິກພຽງໂດນະ. ກະອັນນີ້ກະເປັນສວນມັນອ້າຍໝົດແຫຼະເນາະ ທາງນີ້. ເອົາແລ້ວ ເຂົາເຈົ້າຂຶ້ນໄປແກ່ເອົາມັນນະທຸກຄົນ. ດຽວຂ້ອຍຊິມາຕັດເຫຍື່ອ ເຮັດເຫຍື່ອໜູໃສ່ກະແລັບເນາະ. ຕັດປະມານນີ້ທຸກຄົນ ໃຫ້ມັນໄດ້ຊ່ຳນີ້ເນາະ ເພື່ອເຮົາຊິສຽບໃສ່ກັບກະແລັບໃຫ້ມັນພໍດີນະ. ນີ້ເນາະ ເຮົາຕັດໃຫ້ມັນໄດ້ຊ່ຳນີ້ເນາະທຸກຄົນ ໃຫ້ມັນເປັນຊ່ຳນີ້ ເພື່ອວ່າເຮົາສຽບໃສ່ກະແລັບມັນຈັ່ງຊິພໍດີ ພໍດີເລີຍນະ ສຽບເປັນເຫຍື່ອໜູເລີຍເນາະ. ເລີ່ມໄປໃສ່ແລ້ວນະທຸກຄົນ ເພາະວ່າມັນ ຖ້າໃສ່ຄ່ຳກວ່ານີ້ຢ້ານມັນບໍ່ເບິດເນາະ. ດຽວເຮົາຊິເລາະຫາໃສ່ຕາມແຄມມັນ ແຄມ ໂອ້ ມັນກິນມັນກິນຫຍັງແຖວນີ້ເນາະທຸກຄົນ ເພາະວ່າໜູມັນກິນມັນແຖວນີ້ຫຼາຍນະທຸກຄົນເອີຍ. ດຽວເຮົາເລາະໄປໃສ່ແຖວນີ້ແຫຼະເນາະ. ດຽວມາເຫັນບ່ອນມັນກິນແລ້ວເນາະທຸກຄົນ ມັນກິນມັນ ມັນຊິເປັນແນວນີ້ແຫຼະເນາະ. ດຽວເຮົາຊິໃສ່ກະແລັບຫວ່າງນີ້ແຫຼະເນາະ ໃສ່ໄວ້ເນາະ. ອັນນີ້ເປັນດາກແລກເລີຍນະ. ດັງແລກເຮົາໃສ່ຮຽບຮ້ອຍແລ້ວທຸກຄົນ ແລ້ວເຮົາໃສ່ເຮົາຕ້ອງຫົ່ມເນາະ ເຮົາຈຳເປັນຕ້ອງຫົ່ມກັບເນາະ ເພາະວ່າໜູແຖວນີ້ມັນ ເພິ່ນໃສ່ໂຕໃສ່ເນາະ ໃສ່ລຳໄປລຳກັນມາໂລດ ມັນຊິລຶງກັບເນາະທຸກຄົນເນາະ ເຮົາກໍເລີຍຈຳເປັນຕ້ອງໄດ້ຫົ່ມກັບໄວ້ ຫົ່ມກະແລັບໄວ້ນະ ເພື່ອທີ່ວ່າບໍ່ໃຫ້ມັນ ໃຫ້ມັນເຂົ້າໄວ ບໍ່ໃຫ້ມັນແຂເນາະທຸກຄົນ ໃຫ້ມັນເຂົ້າມານະ. ຖ້າເຮົາບໍ່ຫົ່ມນີ້ ເປີເຊັນທີ່ມັນຈະເຂົ້າມານີ້ກະຄ່ອນຂ້າງວ່າຍາກນະ. ກໍໂອເຄນະ ເຮົາໄປໃສ່ດາງຕໍ່ໄປເນາະ ອັນນີ້ເປັນດາງແລກ. ເອົາແລ້ວ ເຮົາຊິເລາະຂຶ້ນໄປທາງພຸ້ນນະທຸກຄົນ ເລາະຂຶ້ນໄປທາງເທິງພຸ້ນແຫຼະເນາະ. ໄປ ດຽວມັນຊິຄ່ຳທຸກຄົນ ໄປກັນ. ໂອເຄນະທຸກຄົນ ໃສ່ມາກະໄດ້ປະມານຫວ່າງ 10 ກວ່າດາກແລ້ວນະ ແລະ ຂ້ອຍວ່າຊິບໍ່ໃສ່ຕໍ່ແລ້ວເນາະ ຂ້ອຍຊິເອົາເບີໃຫ້ຫຼານຂ້ອຍໃສ່ເນາະ ເພາະວ່າມັນໃສ່ ມັນເບິດບ່ອນໃສ່ແລ້ວເນາະ ແຖວໆນີ້ກໍເຂົາເຈົ້າໃສ່ລຳໄປລຳມາແລ້ວ. ດຽວຂ້ອຍຊິລົງແລ້ວກໍໃຫ້ຫຼານໄປໃສ່ເນາະ ເພາະວ່າຫຼານນີ້ຮູ້ຈັກພື້ນທີ່ຫຼາຍກວ່າຂ້ອຍເນາະ ໃຫ້ເຂົາໄປໃສ່ ແລະຊິໄປຢາມນຳເຂົາຕອນເຊົ້ານະ. ກໍນີ້ກໍຂ້ອຍໃສ່ຢູ່ນີ້ນະ ດາກນີ້ນະ. ໂອເຄນະທຸກຄົນ ໄປຕໍ່ເນາະ. ມາລຸ້ນກັນນະທຸກຄົນ ວ່າດາກແລກແຮກມານີ້ມັນຊິກິນແຫ້ວ ມັນຊິໝານເນາະ. ໄຫນເນາະ. ເກີດບັນຫາຄືຫຼົງກັບນະ ເບິ່ງກັນເນາະ ຄືຊິປະມານນີ້ແຫຼະທຸກຄົນ. ດາກແລກຄືວ່າໃສ່ແຖວນີ້ແຫຼະ. ໂອ້ ດຽວ ໂອ້ ໂຍນະທຸກຄົນນີ້ ດາກແລກ ຮຽບຮ້ອຍນະ ນີ້ເນາະ ດາກແລກກໍໝານເລີຍນະທຸກຄົນ. ໄປໃສ່ຫວ່າງນີ້ແຫຼະເນາະ. ໂອເຄນະທຸກຄົນ ທັກທາຍສະບາຍດີຕອນເຊົ້າເນາະ. ກໍຫຼັງຈາກໃສ່ກັບມື້ວານນີ້ກໍຂ້ອຍກໍໄດ້ຂຶ້ນມາຢາມນະ ຂຶ້ນມາຢາມກັນດາກແລກກໍຖືກເລີຍນະ. ດຽວເຮົາໄປລຸ້ນດາກຕໍ່ໄປເນາະ. ໃສ່ກໍບໍ່ໄດ້ເບິດດອກທຸກຄົນເອີຍ ໃສ່ກັບປະມານ 10 ປາຍດາກນີ້ແຫຼະ. ແຕ່ອີກ 10 ກວ່າດາກຫັ້ນໃຫ້ຫຼານໄປໃສ່ ກະຫຼານກໍໄປຢາມແລ້ວໄດ້ໂຕດຽວເນາະ. ຫຼານໃສ່ຈັກເຂົາເຈົ້າໃສ່ທາງໃດເນາະ ກໍບໍ່ໄດ້ໄປຢາມນຳເຂົາເຈົ້າ ທີ່ວ່າເຂົາເຈົ້າເອົາມາແລ້ວບອກວ່າໄດ້ໂຕດຽວເນາະ. ດຽວເຮົາໄປລຸ້ນກັນຕໍ່ນະ ຍັງອີກ 10 ກວ່າດາກພຸ້ນແຫຼະເນາະ. ດາກແລກກໍໝານມາແລ້ວ. ເຮົາໄປລຸ້ນດາກຕໍ່ໄປນະ ວ່າມັນຊິໝານຫຼືບໍ່ເນາະ. ໂອ້ ໃສ່ປະມານແຖວນີ້ແຫຼະ ດາກທີສອງເນາະ. ໂອ້ ຮຽບຮ້ອຍນະ ດາກທີສອງກໍຮຽບຮ້ອຍນະທຸກຄົນ. ນີ້ເນາະ. ໜີບຄໍເລີຍໂຕນີ້ເນາະທຸກຄົນ. ໝານມາແລ້ວນະ ໝານມາແລ້ວ. ດາງຕໍ່ໄປແຖວໆນີ້ນະທຸກຄົນ ຂ້ອຍໃສ່ບໍລິເວນແຖວນີ້ແຫຼະເນາະ ເຮົາຢາມໄປຕໍ່ ຄິດວ່າດາງຕໍ່ໄປກໍຢູ່ບໍ່ໄກກັນປານໃດດອກເນາະ. ເອີ ຄິດວ່າຊິບໍ່ຫຼົງກັບຕິ ກໍຢ້ານຫຼົງເນາະ ໄປເບິ່ງກັນ. ໂອ້ ດາງນີ້ແຫ້ວນະ ດາງນີ້ ແມ່ນມັນໃສ່ແຖວນີ້ລະ ໂອເຄນະທຸກຄົນ. ດາງນີ້ບໍ່ມີຫຍັງກິນນະທຸກຄົນ ເນາະ ໃສ່ຄືວ່າເຮົາຕ້ອງໄດ້ໂຮມມື້ນີ້ເນາະ. ຫຍັບລົງສອງດາງຢູ່ຫວ່າງນີ້ນະ. ໂອ້ ດາງນີ້ກໍບໍ່ມີຫຍັງຖືກນະທຸກຄົນ ມັນ ຂ້ອຍໃສ່ມັນບໍ່ໄດ້ໂຮມເນາະ ມີຫຍັງມາກິນນະ. ນີ້ເນາະ ນີ້ຄືກັບຂ້ອຍ. ແລະ ດາງຕໍ່ໄປກໍຂ້ອຍເຫັນແລ້ວນະທຸກຄົນ ໄດ້ນະ ດາງນັ້ນເນາະ ຖືກເນາະ ຢູ່ລຸ່ມເນາະ ຄ່ອນຂ້າງຮົກຢູ່ດາງນີ້. ບໍ່ໄດ້ໂຮມນະທຸກຄົນ ໃນດາງນີ້ບໍ່ໄດ້ໂຮມ ແຕ່ວ່າໝູກິນນະ. ຮຽບຮ້ອຍນະ ໄດ້ແຕ້ມມາອີກແລ້ວນະທຸກຄົນ. ນີ້ເນາະ ໃຫ້ມາຕື່ມໄວ້ນະ. ກະຄຳເຮົາໃສ່ອັນ ຫາທຳເລດີໆ ບ່ອນມັນກິນກະບໍ່ພາດນະທຸກຄົນເອີຍ. ເຮົາໃສ່ແບບທຳເລມັນບໍ່ເໝາະ ທຳເລມັນກະຄັກເນາະ ບ່ອນມັນຫາກິນໃໝ່ໆນີ້ ຄິດວ່າໜ້າຊິບໍ່ພາດຄູ່ດາງຄູ່ດາງນະ. ແຕ່ອັນນີ້ຂ້ອຍໃສ່ແບບ ບາງບ່ອນມັນກະບໍ່ດີປານໃດເນາະ ຫາເລືອກທຳເລບໍ່ຄັກປານໃດເນາະ. ນີ້ ໄດ້ມາອີກແລ້ວນະ ໄຊງາມໆເນາະ. ໂອ້ຍ ໃຫຍ່ເລີຍໂຕນີ້. ໄປ ໂອເຄນະ ເຮົາໄປລຸ້ນຕໍ່ນະ ວ່າຍັງມີຢູ່ເນາະ. ເຮົາໄປລຸ້ນດາງຕໍ່ໄປນະ ຕໍ່ໜ້ານີ້ນະທຸກຄົນ. ອາກາດກໍໜາວໆ ທຸກຄົນ ເຢັນ ເຢັນຈົນສະບັນເນາະ. ໂອ້ ພາດນະ ບໍ່ມີຫຍັງມາກິນທຸກຄົນ. ນີ້ນະ ຖ້າເລືອກທຳເລມັນບໍ່ດີ ມັນກໍເປັນນີ້ແຫຼະທຸກຄົນ ບໍ່ຖືກເນາະ. ພາດໂຕນີ້ນະ ນີ້ນະ. ອ່ະ ເຮົາໄປລຸ້ນດາງຕໍ່ໄປນະ. ຍັງຊິພາດຄືເກົ່າຢູ່ບໍ່ເນາະ? ໂອ້ຍ ດາງນີ້ກໍພາດເນາະທຸກຄົນ. ນີ້ເນາະ. ອ່ະ ແຖວນີ້ຖືວ່າພາດເບິດນະທຸກຄົນ. ນີ້ກໍບ່ອນໜຶ່ງເນາະ ແລ້ວກໍເອົາໄປໃສ່ຢູ່ບ່ອນໜຶ່ງຢູ່ພຸ້ນເນາະ. ບໍ່ມີໂຕຖືກເນາະ ພາດເບິດແຖວນີ້. ທຳເລມັນບໍ່ປານໃດນະ ທຳເລມັນບໍ່ຄັກປານໃດນະທຸກຄົນເອີຍ ມັນກໍເລີຍພາດເນາະ. ຖ້າແມ່ນຂ້ອຍໃສ່ທັງລຸ່ມນະ ທັງລຸ່ມທີ່ມັນຖືກແຖວນັ້ນ ໃສ່ຖີ່ໆແດ່ ໜ້າຊິຖືກຫຼາຍຢູ່ທຸກຄົນເອີຍ. ແຕ່ອັນນີ້ຂ້ອຍຫຍັບຂຶ້ນມາໃສ່ທາງເທິງນະ ມັນກໍເລີຍບໍ່ຢາກຖືກປານໃດເນາະ. ອ່ະ ເອົາເກັບປູນະ. ອ່ະ ນີ້ເຮົາໄປລຸ້ນດາງຕໍ່ໄປນະທຸກຄົນ. ຍັງກັບອີກບໍ່ກີ່ດາງດອກເນາະທຸກຄົນ. ຍັງກັບດັກອີກປະມານຫວ່າງຫ້າຫົກຫຼືບໍ່ ປະມານນີ້ບໍ່. ກໍຫວັງວ່າຊິໄດ້ແຕ້ມມາເພີ່ມອີກນະ ໄປລຸ້ນກັນເນາະ. ໂອ້ ກິນ ກິນແຫ້ວນະ. ນີ້ນະ ບໍ່ໄດ້ນະ ໂຕນີ້ກໍໄດ້ ບໍ່ລັ່ນເນາະ. ໜ້າມີຢູ່ນີ້ນະ ໃສ່ຂອງເຂົາບໍ່ຫົກເລີຍເນາະ. ກິນໄດ້ໃດ ໂອ້ ກິນແຫ້ວຄືເກົ່ານະທຸກຄົນ ບໍ່ລັ່ນເນາະ. ອ່ະ ທຸກຄົນ ດຽວເຮົາມາລຸ້ນໂຊນນີ້ກັນເນາະ ກະຍັງອີກບໍ່ກີ່ດາກນ້ອງເນາະ. ຫວັງວ່າຊິໄດ້ແຕ້ມມາເພີ່ມນະ. ເອົາໄປເບິ່ງທາງພີ້ລະເນາະ. ນີ້ເນາະ ວາງແຖວນີ້ແຫຼະ ດຽວເຮົາໄປລຸ້ນກັນເນາະ ຊິໄດ້ແຕ້ມມາເພີ່ມຫຼືບໍ່. ໂອ້ ບໍ່ໄດ້ນະທຸກຄົນ ນີ້ນະ ກິນແຫ້ວເນາະ ກິນແຫ້ວຫຼາຍນະ ພາດຫຼາຍມື້ນີ້ ນີ້ນະເນາະ. ແລະຫັ້ນນະ ຂ້ອຍໃສ່ຫວ່າງນັ້ນພາດເນາະ ຍາມໆມານີ້ ຂ້ອຍໃສ່ຫວ່າງນີ້ນະ ລຽບຮ້ອຍນະທຸກຄົນ ດາກນີ້ ໄດ້ແຕ້ມມາເພີ່ມອີກນະ ນີ້ເນາະ. ໂຕນີ້ຄ່ອນຂ້າງວ່າໃຫຍ່ຢູ່ ໂຕນີ້ທຸກຄົນ ນີ້ ໃສ່ງາມໆເລີຍໂຕນີ້ ນີ້ນະ ເປັນໜູເຖິກນະ. ໄດ້ແຕ້ມມາອີກແລ້ວນະທຸກຄົນ. ນີ້ຍັງກະແລັບອີກສອງດາກນະ ໄປລຸ້ນກັນນະທຸກຄົນ. ຄືຈັ່ງວ່າໃສ່ແຖວນີ້ແຫຼະເນາະ ໄປລຸ້ນກັນ. ຄືບໍ່ເຫັນນະທຸກຄົນ ຄືວ່າຂ້ອຍໃສ່ຢູ່ນີ້ແຫຼະເນາະ ຄືບໍ່ເຫັນກະແລັບນະ. ອັນນີ້ເປັນດາກສຸດທ້າຍນະ ກະບໍ່ຖືກຫຍັງເນາະທຸກຄົນ. ອັນນີ້ເປັນດາກສຸດທ້າຍແລ້ວ. ອ່ະ ໂອເຄນະທຸກຄົນ ເຮົາຍ່າງກະແລັບແບບເສັດສັບເປັນທີ່ຮຽບຮ້ອຍແລ້ວນະ ໄດ້ມາຢູ່ສີ່ແຕ້ມເນາະ. ກະບໍ່ຄ່ອຍຄຸ້ມປານໃດເນາະ ແຕ່ກະຍັງດີກວ່າກິນແຫ້ວນະ ຍັງດີກວ່າບໍ່ໄດ້ຫຍັງພໍໂຕນະທຸກຄົນ. ແລະກະແລັບກັບອີກອັນໜຶ່ງມັນຫາຍໄປນະ ແປກໆຢູ່ເນາະທຸກຄົນ. ມັນ ຂ້ອຍກະມັດຄັກແຫຼະ ແຕ່ວ່າໄດ້ຫາຍເນາະ ບໍ່ຮູ້ວ່າໜູເອົາໄປ ຫຼືວ່າຄົນເອົາໄປ ຫຼືວ່າອີ່ຫຍັງເອົາໄປແທ້ເນາະ ເພາະວ່າມັນບໍ່ເຫັນເນາະ. ຄັນຖ້າຖືກໜູນີ້ໜ້າຊິບໍ່ໄປໃສດອກທຸກຄົນເອີຍ ເພາະວ່າມັນ ຂ້ອຍມັດໄວ້ຄັກແລ້ວເນາະ ຂ້ອຍບໍ່ໄດ້ອັນມັດແບບບໍ່ດີປານໃດ ຂ້ອຍມັດຄັກປານຫຍັງ ແຕ່ມັນກໍບໍ່ເຫັນນະ. ກະບໍ່ເປັນຫຍັງເນາະທຸກຄົນເນາະ ໂອເຄນະ ແລະເອົາໄວ້ເຮົາຊິແກ້ມືໃໝ່ນະ ເພາະວ່າໃສ່ນີ້ພາດຫຼາຍດາກນະ. ດຽວເຮົາຊິແກ້ມືໃໝ່ເນາະ ເພາະວ່າແຖວນັ້ນມັນໜ້າ ທາງພຸ້ນເນາະ ທາງເລີ່ມຕົ້ນທຳອິດທາງພຸ້ນໜ້າຊິຖືກດີກວ່າທາງນີ້ ແລະເຮົາຊິແກ້ມືໃໝ່. ໂອເຄນະ ຄລິບນີ້ກໍຊິປະມານນີ້ແຫຼະທຸກຄົນເນາະ ເອົາໄວ້ພົບກັນໃນຄລິບໜ້າເນາະ. ເຮົາຊິໄປໃສກໍຄອຍຕິດຕາມກັນນະ ແລະຂໍຂອບໃຈຫຼາຍໆທີ່ຕິດຕາມ ແລະ ຮັບຊົມກັນນະ. ໂອເຄນະ ບາຍບາຍທຸກຄົນ.